ສະຫວັດດີພີ່ນ້ອງຝັ່ງໄທເບິດສູ່ຜູ້ສູ່ຄົນເນາະ. ຖືວ່າມື້ນີ້ບ່າວຍອດກະມີອີກໜຶ່ງຢ່າງເນາະ ທີ່ຄົນໄທໜ້າຈະບໍ່ຮູ້ພີ່ນ້ອງ, ນັ້ນກໍຄືເລື່ອງຂອງສາວໆເນາະ ຫຼືວ່າແບບວ່າໄວລຸ້ນໃນ ສປປ ລາວ ແບບວ່າຜູ້ສາວເພິ່ນແຕ່ງໜ້າພີ່ນ້ອງ. ບ່າວຍອດຕົກໃຈ ມີແຕ່ຂອງໄທພີ່ນ້ອງ, ສິນຄ້າໄທຊິມີຫຍັງແດ່ຢູ່ໃນນີ້. ດຽວບ່າວຍອດຈະຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າ ສິນຄ້າທີ່ຄົນລາວເນາະ ບໍ່ວ່າຈະເປັນຂອງຢູ່ຂອງກິນ, ນອກຈາກນັ້ນກໍຄືເລື່ອງຂອງລິບສະຕິກ ຫຼືວ່າເຊຣັມ ທີ່ສຳລັບໃຊ້ໃນການບຳລຸງຜິວຂອງຜູ້ສາວຢູ່ໃນບ້ານບ່າວຍອດນະ ວ່າຈະມີຫຍັງແດ່. ດຽວບ່າວຍອດຈະໃຫ້ພີ່ນ້ອງໄດ້ເບິ່ງກັນ. ນີ້ພີ່ນ້ອງ ນີ້ຄືແບບວ່າເຄື່ອງສຳອາງເດ້ ເຄື່ອງສຳອາງໄອ້ຜູ້ສາວເນາະ, ຜູ້ສາວບ້ານນອກບ້ານນາເຮົາກໍຈະປະມານນີ້ພີ່ນ້ອງ. ນີ້ຄືສິນຄ້າພີ່ນ້ອງ, ສິນຄ້າໄທເນາະ, ສິນຄ້າໄທເປັນເຊຣັມພີ່ນ້ອງ, ເປັນເຊຣັມເນາະ ທີ່ມີພາສາໄທພີ່ນ້ອງ, ພາສາໄທຢ່າງຊັດເຈນເນາະ. ນີ້ພີ່ນ້ອງ ນີ້ເນາະ ເນາະ ເປັນຄຣີມໄອ້ ເຂົາຮ້ອງຫຍັງພີ່ນ້ອງ ແຕງໂມບໍເນາະ. ອັນນີ້ກໍຈະເປັນສິນຄ້າທີ່ນຳເຂົ້າຈາກປະເທດໄທ ແລະ ຄົນລາວເພິ່ນໝັ້ນໃຈເດ້ພີ່ນ້ອງເດ້, ເພິ່ນໝັ້ນໃຈທີ່ແບບວ່າເປັນຂອງທີ່ມາຈາກປະເທດໄທ ແລະ ແບບວ່າເພິ່ນໝັ້ນໃຈທີ່ຈະໃຊ້ທີ່ຈະທາເນາະ. ນີ້ນະພີ່ນ້ອງ ເບິ່ງໃນຜູ້ສາວນີ້ພີ່ນ້ອງ ເພິ່ນຮູດຈົນແປເນາະ. ຄວາມໝັ້ນໃຈ ຄວາມຢາກໃຊ້ນີ້ພີ່ນ້ອງ, ນີ້ຄືພາສາໄທຢ່າງຊັດເຈນເລີຍພີ່ນ້ອງນີ້. ນີ້ຄືຂະໜາດແຕ່ແບບວ່າບໍ່ແມ່ນອາຫານການກິນນະພີ່ນ້ອງນີ້ນະ, ເປັນແບບວ່າສິ່ງທີ່ບຳລຸງຜິວ ບຳລຸງຄວາມສວຍງາມເນາະ, ກໍຍັງແບບວ່າໃຊ້ເນາະ. ນີ້ຄືວິຕາມິນເນາະ, ວິຕາມິນເຊຣັມບໍເນາະພີ່ນ້ອງເນາະ, ແມ່ນສິນຄ້າໄທທັງເບິດເດ້ພີ່ນ້ອງເດ້. ອັນນີ້ບ່າວຍອດກະມາລັກຖ່າຍເນາະ. ເພິ່ນຢ້ານກ້ອງພີ່ນ້ອງ ໄອ້ເຈົ້າຂອງເພິ່ນເນາະ. ດຽວບ່າວຍອດຈະແປະຂຶ້ນໃຫ້ເບິ່ງວ່າ ຄວາມສວຍຄວາມງາມຈາກການໃຊ້ຂອງໄທວ່າຈະງາມແບບໃດເນາະພີ່ນ້ອງເນາະ. ນີ້ຄືສິ່ງທີ່ສາວລາວເນາະ ເພິ່ນໄດ້ໃຊ້ ແລ້ວກໍໄດ້ເຫັນຜົນຈິງເນາະ, ຈົນວ່າເບິ່ງເພິ່ນໃຊ້ນີ້ພີ່ນ້ອງນີ້ ມີແຕ່ຂອງໄທ. ອັນນີ້ເປັນອີກສ່ວນໜຶ່ງນະພີ່ນ້ອງນີ້ ເບິ່ງພີ່ນ້ອງນີ້ ເບິ່ງພີ່ນ້ອງເນາະ. ເພິ່ນຈະໃຊ້ແບບວ່າ ຂອງແບບວ່າມັນໃຊ້ຖືກ ໃຊ້ດີພີ່ນ້ອງ, ໃຊ້ແບບວ່າຕະຫຼອດເລີຍເນາະ, ໃຊ້ແບບວ່າໃຊ້ຂອງເດີມໆ ເພາະວ່າແບບວ່າເຮົາຖືກກັບຜິວໜ້າເນາະພີ່ນ້ອງເນາະ. ກໍຈະປະມານນີ້ນະພີ່ນ້ອງ. ນີ້ ອັນນີ້ກໍໄດ້ເນາະ, ອັນນີ້ຂອງຜູ້ສາວບ້ານນອກບ້ານນາພີ່ນ້ອງ ໃຊ້ປະມານນີ້ເນາະ. ກໍຈະມີຫຼາຍຢ່າງນະພີ່ນ້ອງ. ໂອ້ ບ່າວຍອດຄືໄປຖ່າຍຂອງເພິ່ນເນາະ, ບ່າວຍອດຢາກຣີວິວນະ ຢາກຣີວິວນະພີ່ນ້ອງເນາະ, ຣີວິວວ່າ ຄົນບ້ານນອກບ້ານນາເຮົາໃຊ້ປະມານນີ້ນະພີ່ນ້ອງນະ. ສ່ວນຫຼາຍກໍຈະເປັນຂອງທີ່ມາຈາກປະເທດໄທເນາະພີ່ນ້ອງເນາະ, ຂອງທີ່ມາຈາກໄອ້ປະເທດໄທປະມານນີ້ນະພີ່ນ້ອງເດ້. ບໍ່ໄດ້ມີຫຍັງຫຼາຍເນາະ, ກໍຈະມີໄອ້ຂຽນຄິ້ວຂຽນຄາງເພິ່ນເນາະ ເນາະ. ສ່ວນຫຼາຍກໍແມ່ນຈາກປະເທດໄທພີ່ນ້ອງເນາະ. ລະງັບກິ່ນຜິວນຽນເນາະ. ໂອ້ ຂອງປະເທດໄທເດ້ພີ່ນ້ອງເນາະ. ຄືຈັ່ງວ່າລະພີ່ນ້ອງ ສິ່ງເຫຼົ່ານີ້ເນາະ ຖ້າຫາກວ່າທຸກຄົນນະໃຊ້ແລ້ວມັນດີເນາະ, ມັນສົ່ງຕໍ່ ແລ້ວກະຄົນລາວນີ້ນິຍົມໃຊ້ຂອງທີ່ມາຈາກປະເທດໄທນະພີ່ນ້ອງ, ທີ່ມາຈາກປະເທດໄທເນາະ. ນີ້ແຫຼະພີ່ນ້ອງ ຄືສາວລາວເພິ່ນກໍໝັ້ນໃຈເນາະ, ເພິ່ນໃຊ້ໄອ້ຂອງໄທເນາະ. ນີ້ຄືເປັນອີກໜຶ່ງຢ່າງທີ່ຄົນໄທອາດຈະບໍ່ຮູ້ວ່າ ບໍ່ວ່າຈະເປັນນ້ຳປູນ້ຳປາ ບັກເຜັດແປ້ງນົວເນາະ ໃຊ້ຂອງໄທຢູ່ແລ້ວ ກິນຂອງໄທຢູ່ແລ້ວ. ແຕ່ວ່າມີອີກຢ່າງໜຶ່ງ ນັ້ນກໍຄືການບຳລຸງຜິວ ບຳລຸງໜ້າເນາະ ກໍໃຊ້ຂອງໄທເນາະ. ຫຼາຍຄົນກໍສົງໄສວ່າສາວຜູ້ນີ້ງາມບໍ່ເນາະ, ຫຼາຍຄົນສົງໄສເນາະ. ຖາມວ່າງາມບໍ່? ກໍງາມເນາະພີ່ນ້ອງເນາະ ງາມ. ດຽວບ່າວຍອດຈະແປະຮູບເນາະ ເພິ່ນຂຶ້ນວ່າ ນີ້ຄືສາວຜູ້ນີ້ນະພີ່ນ້ອງ, ນີ້ຄືສາວຜູ້ນີ້. ດຽວບ່າວຍອດແປະຮູບຂຶ້ນເບິ່ງວ່າເພິ່ນງາມ ເພິ່ນສວຍສ່ຳໃດເນາະ. ດຽວບ່າວຍອດຈະແປະຂຶ້ນເບິ່ງດ້ວຍການໃຊ້ເຊຣັມໄທເນາະພີ່ນ້ອງເນາະ. ນີ້ບໍ່ແມ່ນແຕ່ລົດຍົນ ບໍ່ແມ່ນແຕ່ຂອງຢູ່ຂອງກິນເນາະພີ່ນ້ອງເນາະ, ແຕ່ຂະໜາດຊິແບບວ່າສິ່ງທີ່ທຳໃຫ້ໜ້າເຮົາໃສເຮົານຽນເນາະ ເພິ່ນກໍຍັງໃຊ້ຜະລິດຕະພັນທີ່ມາຈາກຝັ່ງໄທເນາະພີ່ນ້ອງ. ບໍ່ແມ່ນແຕ່ອັນນີ້ອັນດຽວເດ້ພີ່ນ້ອງເດ້, ມີຫຼາຍຢ່າງເນາະ. ສາວລາວເພິ່ນມັກໃຊ້ພີ່ນ້ອງ, ມັກໃຊ້ສິນຄ້າທີ່ມາຈາກປະເທດໄທເນາະ, ຖືວ່າໃຊ້ມາຈາກປະເທດໄທ. ແຕ່ບໍ່ແມ່ນຜູ້ນີ້ເດ້ພີ່ນ້ອງ, ອັນນີ້ບໍ່ແມ່ນເດ້ຜູ້ນີ້, ອັນນີ້ບໍ່ແມ່ນເນາະ. ດຽວບ່າວຍອດຈະແປະຂຶ້ນເບິ່ງວ່າ ການໃຊ້ສິນຄ້າໄທນີ້ແບບວ່າຈະງາມບໍ່ເນາະ, ແບບວ່າຈະຜິວນຽນບໍ່. ດຽວບ່າວຍອດຈະແປະຮູບສາວນີ້ໃຫ້ເບິ່ງເນາະ. ແລະ ຖ້າຫາກວ່າຜູ້ໃດສົນໃຈບໍ່ ຢາກ ຮູ້ຈັກສາວລາວເນາະ ກະແບບວ່າທັກຫາບ່າວຍອດໄດ້ ບ່າວຍອດຕິດຕໍ່ໃຫ້ໄດ້ບໍ່ເນາະ ແຕ່ອາດຈະເປັນຄຸຍເນາະ ແຕ່ຫາກວ່າຕິດຕໍ່ແລ້ວເປັນແຟນເປັນຫຍັງກະບໍ່ຮູ້ເນາະ ໂຕນັ້ນເນາະ. ນີ້ກະເປັນອີກໜຶ່ງຢ່າງ ແບບວ່າໃຊ້ແບບບ້ານໆຫັ້ນນະເນາະ ພີ່ນ້ອງ ຄືອັນນີ້ເນາະ ແບບວ່າມີອັນກວດໜ້າກວດຫຍັງຫຼາຍຢ່າງນະພີ່ນ້ອງ ເພິ່ນນະ ແບບວ່າອັນແປ້ງພັບເນາະພີ່ນ້ອງ ມີຫຼາຍຢ່າງເນາະ ມີຫຼາຍຢ່າງ. ໂອ້ ບ່າວຍອດໄດ້ເຫັນນະ ເບິ່ງພີ່ນ້ອງ ມີເບິດເນາະເພິ່ນເນາະ. ບ່າວຍອດກໍບໍ່ເຄີຍໃຊ້ເນາະ ເພາະວ່າບ່າວຍອດເປັນຜູ້ຊາຍນີ້ກໍຕື່ນມາລ້າງໜ້າກໍໄປເລີຍເດ້ພີ່ນ້ອງເນາະ. ມີອັນກວດນ້ອຍໆໃຫຍ່ໆ ມີເບິດພີ່ນ້ອງ. ນີ້ລະຄືໄດ້ເຫັນເນາະ ໄດ້ເຫັນແບບວ່າສາວລາວ ແບບວ່າເປັນສິ່ງອີກໜຶ່ງອີກທີ່ແຕກຕ່າງທີ່ ໂອ້ ຫຼາຍຄົນກໍແບບວ່າ ເພິ່ນມີແຕ່ແນວກິນບໍ່ທີ່ກິນຂອງໄທນະ ບໍ່ແມ່ນເດ້ພີ່ນ້ອງເດ້. ນັບແຕ່ທີວີ ພັດລົມ ຕູ້ເຢັນ ຂະໜາດທາໜ້າເນາະ ທາໜ້າຍັງໃຊ້ຂອງໄທ ຂອງແທ້ ຂອງຄຸນນະພາບຄືຂອງໄທ ແບບວ່າເພິ່ນໝັ້ນໃຈເນາະ ເພິ່ນໝັ້ນໃຈເນາະ. ບ່າວຍອດກໍເລີຍຖ່າຍເນາະ ຂໍອະນຸຍາດເພິ່ນຖ່າຍໜ້ອຍໜຶ່ງວ່າຊັ້ນຊະ. ຕອນນີ້ເພິ່ນບໍ່ແມ່ນຜູ້ດຽວເດ້ພີ່ນ້ອງເດ້ ຢູ່ນີ້ເດ້ເນາະ ເພິ່ນຍັງລໍຄິວທີ່ຈະມາໃຊ້ບໍລິການໃນຕົງນີ້ນະພີ່ນ້ອງນະ. ກະຖືວ່າຄລິບນີ້ເນາະ ບ່າວຍອດກະຈະຣີວິວປະມານນີ້ເນາະ. ສຳລັບຜູ້ໃດເຂົ້າເບິ່ງກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຍອດເລີຍເນາະ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສຳບາຍດີ.